ຄີຍລົມຜູ້ບ່າວແລ້ວບໍ່ນ້ອງ? ເຄີຍ. ເຄີຍ. ບໍ່ເຄີຍ. ບໍ່ເຄີຍ ຢ້ານວ່າເຄີຍ. ເຮັດແນວໃດຊັ້ນ ກໍສະເພາະວ່າບໍ່ເຄີຍລົມຜູ້ບ່າວເນາະ. ຄັນສົມມຸດວ່າຜູ້ບ່າວຂຶ້ນມາລົມຢູ່ເຮືອນນີ້ ກໍລົມຢູ່ບໍ່? ເຄີຍລົມຢູ່ບໍ່? ຊຸມນ້ອງຊິບໍ່ແລ່ນປົບເຂົາບໍ່? ຍັງບໍ່ເຄີຍລົມຜູ້ບ່າວເນາະ. ໂດຍ. ສະແດງວ່າຍັງໂສດຕິນີ້? ຍັງໂສດ. ຍັງໂສດຢູ່. ອໍ ພີ່ນ້ອງເອີຍ ມານ້ອງສາວ ສາວນົກເດ້ຊະ ຍັງໂສດຢູ່ບໍ່ ຫຼືມີຜູ້ບ່າວແລ້ວ? ໂສດ ໂສດ 100% ໂສດ 100%. ສະບາຍດີເດີພີ່ນ້ອງເອີຍ ສະບາຍດີອີກເທື່ອໜຶ່ງ ຫຼັງຈາກທີ່ວ່າມາຫານ້ອງສຸກກັບນ້ອງລຳບໍ່ຢູ່ພີ່ນ້ອງ. ນ້ອງລຳເພິ່ນໄປເຮັດວຽກແລ້ວ ພໍ້ນ້ອງສາວເພິ່ນແລ້ວ ເຮົາຊິລອງຖາມເພິ່ນວ່າຖ່າຍຄລິບຖ່າຍຫຍັງໄດ້ບໍ່ ແລ້ວຊິລອງຖ່າຍພີ່ນ້ອງເບິ່ງ ເພາະຄົ້ນຫານາງເອກໃໝ່ໄປເລີຍພີ່ນ້ອງເອີຍ ກັບທີມງານເຮົາກໍສາມຄົນ ບ່າວຜູ້ໄທ ບ່າວຕຸກ ຈັ່ງຖ້າເບິ່ງນຳກັນພີ່ນ້ອງເອີຍ. ນ້ອງນັ່ງຖ້າຢູ່ເຮືອນແລ້ວ. ໂຕພີ່ນ້ອງເອີຍ ກະມື້ນີ້ກະມາຢ້ຽມມາຢາມນ້ອງສາວ ນ້ອງສາວຫຍັງເກາະ? ຊື່ແນວໃດຜູ້ນີ້? ຮະ? ນ້ອງສາວລອຍ. ເອົາໝວກ ເອົາໝວກ FC ເພິ່ນເບິ່ງ FC ເພິ່ນເບິ່ງຢູ່ເດ້. ຄົນຫຼາຍຄົນງາມໜຶ່ງ. ນ້ອງສາວລອຍ. ນ້ອງສາວລອຍເນາະ ກັບນ້ອງສາວຫຍັງນີ້? ສາວອະນົກບໍ່? ສາວອະນົກບໍ່ ຫຼືສາວນຸກບໍ່? ຮະ? ມີຫຍັງຄືປິດໜ້າເບິດແລ້ວນີ້? ພີ່ນ້ອງເອີຍ ແບບນີ້ຊິເປັນຕາຢູ່ບໍ່ພີ່ນ້ອງ? ເບິ່ງໄດ້ຢູ່ບໍ່ວ່າຜູ້ໃດຜູ້ໃດນີ້? ໂອ້ ເຫຍື່ອກຸມານເລີຍ. ປິດໜ້າປິດຕາປານນີ້ກະ ຫ້ວຍ ບໍ່ເຫັນໜ້າເນາະ. ເຫັນໜ້າເຫັນຕາໄດ້ບັດນີ້. ມາ ມາ ນ້ອງນົກ ມາ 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 ໂອ້ຍ ມາພີ້ ມາພີ້ນ້ອງ ອ້າຍຊິຖາມ. ອ້າຍຊິຖາມ. ແລ້ວ ແລ້ວບໍ່ເຮັດວຽກນະ? ຮະ? ແລ້ວເຮັດວຽກນ້ອງນະ ນ້ອງສາວລອຍ? ແລ້ວ. ຢູ່ເຮືອນກັບໃຜມື້ນີ້ນະ? ນ້ອງລອຍ ນ້ອງນົກ ໄມ້ນົກ ໄມ້ລອຍ. ນ້ອງຢູ່ເຮືອນກັບໃຜ ນ້ອງນົກ? ຢູ່ກັບພໍ່ບໍ່? ນ້ອງລອຍຢູ່ກັບໃຜ ນ້ອງລອຍ? ຢູ່ກັບພໍ່. ກັບພໍ່. ສາວຂີ້ອາຍເດີ. ໂອ້ ສາວຂີ້ອາຍພີ່ນ້ອງ. ກິນເຂົ້າແລ້ວບໍ່ນ້ອງ? ກິນແລ້ວ. ກິນແລ້ວ. ບາດວ່າ ບາດຊຸມນ້ອງລົມຜູ້ບ່າວລົມແນວໃດ? ບາດຜູ້ບ່າວມາລົມ ຜູ້ບ່າວມາລົມກາງຄືນກໍປິດໜ້າມັນນີ້ບໍ່? ຜູ້ບ່າວກໍບໍ່ເຫັນຄວາມງາມແລ້ວ ອັດໜ້າອັດຕາແບບນີ້. ຄົນມັກງາມພີ່ນ້ອງເອີຍ ໄປບ້ານໃດຍັງບໍ່ເຫັນຄົນງາມຊ່ຳນີ້ເດ້. ນ້ອງສາວລຳໄປໃສ ເອື້ອຍຂອງນ້ອງນະ? ລາວໄປເຮັດວຽກຢູ່ໃສ? ຢູ່ວຽງ. ໄປວຽງແລ້ວ. ຢູ່ວຽງລາວໄປຫາ? ຄິດວ່າຢູ່ອັນສວນກ້ວຍບໍ່ແມ່ນບໍ່? ບໍ່ແມ່ນ. ຜູ້ໃດໄປສວນກ້ວຍ? ນ້ອງສຸກບໍ່? ໂດຍ. ສຸກເນາະ. ໂອ້ ນ້ອງສຸກແຫຼະແມ່ນເອື້ອຍຂອງນ້ອງສຸ ນ້ອງຫຍັງ? ນ້ອງນົກ. ພີ່ນ້ອງເອີຍ ແລະນ້ອງລຳນີ້ແມ່ນເອື້ອຍຂອງນ້ອງລອຍ. ໂອ້ ພີ່ນ້ອງເອີຍ ຢາກສັບສົນໜ້ອຍໜຶ່ງ ເພາະວ່າໜ້າຕາເຂົາເຈົ້າຄືກັນ. ຄ້າຍໆກັນເນາະ. ສອງເອື້ອຍນ້ອງບໍ່ນີ້? ເປັນບໍ່ ຊຸມນ້ອງນະ ເປັນໝູ່ກັນບໍ່ ຫຼືເປັນພີ່ນ້ອງ? ເປັນໝູ່ກັນບໍ່ ຫຼືເປັນພີ່ນ້ອງກັນ? ພີ່ນ້ອງ. ພີ່ນ້ອງບໍ່? ອໍ ຜູ້ນີ້ນະລູກເອື້ອຍ ຫຼືລູກນ້ອງຜູ້ນີ້? ເຂົາຊິວ່າຈັ່ງໃດວະເຮີ້ຍ ລູກ ເປັນພີ່ນ້ອງກັນເນາະ. ເປັນພີ່ນ້ອງກັນ. ນ້ອງລອຍອາຍຸຈັກປີນ້ອງລອຍ? 14. 14 ປີ. ເຄີຍລົມຜູ້ບ່າວແລ້ວບໍ່ນ້ອງ? ເຄີຍ. ເຄີຍ. ບໍ່ເຄີຍ. ບໍ່ເຄີຍ ຢ້ານວ່າເຄີຍ. ເຮັດແນວໃດຊັ້ນ ກໍສະເພາະວ່າບໍ່ເຄີຍລົມຜູ້ບ່າວເນາະ. ຄັນສົມມຸດວ່າຜູ້ບ່າວຂຶ້ນມາລົມຢູ່ເຮືອນນີ້ ກໍລົມຢູ່ບໍ່? ເຄີຍລົມຢູ່ບໍ່? ຊຸມນ້ອງຊິບໍ່ແລ່ນປົບເຂົາບໍ່? ນ້ອງຮຽນ ມໍໃດນ້ອງ? ມໍ 1. ມໍ 1. ມໍ 1. ຍັງບໍ່ເຄີຍລົມຜູ້ບ່າວເນາະ. ໂດຍ. ສະແດງວ່າຍັງໂສດຕິນີ້? ຍັງໂສດ. ຍັງໂສດຢູ່. ອໍ ພີ່ນ້ອງເອີຍ ມານ້ອງສາວ ສາວນົກເດ້ຊະ ຍັງໂສດຢູ່ບໍ່ ຫຼືມີຜູ້ບ່າວແລ້ວ? ໂສດ ໂສດ 100%. ໂສດ 100%. ໂສດ 100% ພີ່ນ້ອງເອີຍ. ໂສດ 100% ບໍ່ເຄີຍລົມຜູ້ບ່າວພີ່ນ້ອງ. ສົມພໍເນາະ ຄັນວ່າຜູ້ບ່າວມາຊິບໍ່ປົບຜູ້ບ່າວບໍ່? ເຈີຜູ້ສາວອາໂກມກັບສາວສະເດີນ ໂອ້ ເວົ້າເກັ່ງເດ້ພວກສອງຄົນ ໃຫ້ໄດ້ເອົາຜົວ. ສາວສະເດີນລາວໄປເອົາຜົວບ້ານໃດ? ບ້ານນາກອງ. ນາກອງບໍ່ ຫຼືບ້ານໂຮບ? ນັກຮຽນເຈົ້າບໍ່? ບ້ານໂຮບ. ບໍ່. ໄປຂາຍເຄື່ອງໃນຮ້ານສາວຊິນິເດ້. ອໍ ສາວສະເດີດ ເຄີຍຫຍອກເຂົາຢູ່. ສະເດີດກັບໃຜ ກັບໂກມບໍ່? ໂກມກັບບ້ານນີ້ບໍ່ ສາວໂກມ? ໂກມບ້ານ ສາວໂກມແມ່ນບໍ່? ບ້ານນີ້ບໍ່? ແມ່ນບໍ່? ບ້ານປູນ ບ້ານ ບ້ານປູນ ບ້ານຍ່າງ ຫຼາຍເນາະ ຜູ້ສາວ ປູນຍ່າງ ຍັງບ້ານປູນບ້ານຍ່າງພຸ້ນ ປູນຕົງປູນຍ່າງ. ເອີຍ ມ່ວນວິນເຫດ ບໍ່ນ້ອງ ນ້ອງສາວລອຍ ນ້ອງສາວລອຍ ເນຍນະ ປະຕາວຽກເຈົ້າ. ຄັນນ້ອງອາຍມານີ້ ສົມມຸດວ່າມີ FC ເພິ່ນຢາກລົມຢາກຄຸຍກະແນວໃດຊິ ນ້ອງຊິກ້າຢູ່ບໍ່ລົມຜູ້ບ່າວ? ສົມມຸດວ່າເພິ່ນຢາກລົມ ກ້າຢູ່ບໍ່ນ້ອງ? ບໍ່ກ້າ ບໍ່ກ້າ. ເຮັດແນວໃດຊິໄດ້ແຟນ ຖ້າກໍບໍ່ກ້າລົມ ບໍ່? ຄືວ່າປົກກະຕິແບບ ຄືຊຸມນ້ອງນີ້ ເຂົາສາມາດແບບມີແຟນ ຫຼືວ່າແຕ່ງງານໄດ້ບໍ່? ບ້ານນອກ ບໍ່ນ້ອງ ບໍ່ນ້ອງລອຍ? ຄັນວ່າມີຜູ້ມັກຜູ້ຮັກນີ້ ເພິ່ນຢາກແຕ່ງນີ້ ສາມາດເອົາໄດ້ບໍ່? ຜົວເອົາໄດ້ບໍ່ຊ່ຳນີ້? ຮະ? ເອົາໄດ້ບໍ່ນ້ອງ? ເອົາໄດ້ບໍ່ ຫຼືວ່າບໍ່ໄດ້? ຍັງບໍ່ຮູ້ ຍັງບໍ່ເຄີຍລົມເນາະ. ຍັງບໍ່ເຄີຍລົມບ່າວ. ນ້ອງເອົາລົງເບິ່ງໂທລະສັບ ແມ່ນຫຍັງ ເອົາໝວກຂຶ້ນ ເອົາໂທລະສັບມາປົກກັນບັດ. ນ້ອງໃສ່ໝວກກໍໄດ້ ແຕ່ວ່າໂທລະສັບລົງ. ເອົາໂທລະສັບ FC ເພິ່ນບໍ່ເຫັນໜ້າເຫັນຕາ. ສະແດງວ່ານ້ອງເພິ່ນຍັງໂສດນະພີ່ນ້ອງເອີຍ ຕອນນີ້ ຍັງໂສດ ຫາກະຮຽນ ມ.1 ພີ່ນ້ອງເອີຍ. ນ້ອງກໍຍັງອາຍພີ່ນ້ອງເຂົາ. ຄັນນ້ອງອາຍຕະຫຼອດ ອາຍແຮງມາຕະຫຼອດເດ້ ຊຸມອ້າຍແຮງມາຕະຫຼອດເດ້ ມາຈົນຊຸມນ້ອງຊຸມອ້າຍອາຍພຸ້ນ ບໍ່ອາຍພຸ້ນ. ນ້ອງສຸກເດ້ ເອື້ອຍຂອງຊຸມນ້ອງ ລາວບໍ່ເຫັນອາຍ. ນ້ອງສຸກ ນ້ອງລຳ ນ້ອງສຸກ ນ້ອງລຳແຮງແຕ່ກອດຊຸມອ້າຍອີກ. ຄືແບບເຮົາຖ່າຍຕິກຕັອກນັ້ນແຫຼະ. ຊຸມນ້ອງຫຼິ້ນຕິກຕັອກ ຫຼືວ່າຫຼິ້ນເຟສບໍ່? ນ້ອງລອຍຫຼິ້ນເຟສບໍ່? ຊື່ເຟສນ້ອງຫຍັງເກາະ? ຊື່ນາງລອຍ. ຮະ? ຊື່ນາງລອຍລອຍ. ນາງລອຍລອຍ. ພາສາລາວ ຫຼືພາສາໄທ? ພາສາລາວ. ພາສາລາວ. ນາງລອຍລອຍ. ເວົ້າແຮງໆນັ້ນຕິ ເວົ້າເປັນຫຼຽວເບິ່ງກ້ອງ ຫຼຽວເບິ່ງ FC ນະ FC ເພິ່ນຫຼຽວເບິ່ງຢູ່ FC ເບິ່ງຫຼາຍນີ້ນ້ອງ ບໍ່ແມ່ນແຕ່ຊຸມອ້າຍໄດ້ເບິ່ງ. ບາດແລ້ວຊຸມນ້ອງກໍໄປເປີດເບິ່ງຕົວເອງ ບາດນີ້ເປັນແນວໃດແນວໃດຫັ້ນນະ. ແລ້ວບໍ່ວຽກງານຊຸມນ້ອງນະ ດຽວນີ້ເຮັດວຽກຫຍັງນ້ອງ ຢູ່ເຮືອນນ້ອງ? ບໍ່ມີ. ບໍ່ມີເຮັດວຽກແລ້ວ. ສວນໝອກສວນມັນແລ້ວເບິດແລ້ວ. ແລ້ວເບິດແລ້ວ. ຄືວ່າເຂົາຖາງໄຮ່ບໍ່ຍາມນີ້? ບໍ່ໄດ້ຖາງໄຮ່ບໍ່? ເຮືອນບໍ່ ເຮືອນໃຜນີ້ນ້ອງລອຍ? ເຮືອນນ້ອງ. ເຮືອນພໍ່ນ້ອງເຮັດເອງບໍ່? ເຮັດບໍ່ ຫຼືຈ້າງເຂົາ? ຈ້າງ. ຈ້າງເຂົາເຈົ້າ. ເທົ່າໃດຈ້າງເຂົາເຈົ້າເຮັດນະ? ນ້ອງບໍ່ຮູ້ເລີຍ. ຄົນໃນບ້ານນີ້ບໍ່ເຮັດນະ? ພີ່ນ້ອງເອີຍ ຮະ ເອົາມຸງຫຼັງຄາແລ້ວ. ອັນນີ້ເຮືອນນ້ອງສາວ ນ້ອງສາວລອຍ ນ້ອງສາວລອຍພີ່ນ້ອງ. ອັນນັ້ນເປັນເຮືອນເກົ່າເພິ່ນ ເຮືອນເພິ່ນຢູ່ປັດຈຸບັນເນາະພີ່ນ້ອງເນາະ. ພໍ່ເພິ່ນກຳລັງສ້າງໃໝ່ ແຕ່ວ່າຍັງບໍ່ທັນແລ້ວພີ່ນ້ອງເອີຍ. ແປ້ນກໍຄົບເບິດແລ້ວບໍ່ນ້ອງ? ບໍ່ມີ ມີເບິດແລ້ວບໍ່ແປ້ນນະ? ບໍ່ມີແປ້ນ ບໍ່ມີແປ້ນປູໄດ້ນີ້ເນາະ. ບໍ່ມີແປ້ນປູ ແລ້ວກໍແປ້ນແອ້ມເນາະ. ລາວບໍ່ໄດ້ໄປຕັດບໍ່ຊັ້ນ? ພໍ່ນ້ອງບໍ່ໄດ້ໄປຕັດຢູ່ປ່າບໍ່? ໂອ້ ເອື້ອຍຂອງນ້ອງນະ ນ້ອງສາວ ອັນ ນ້ອງສາວລຳນະ ຍັງດົນບໍ່ລາວຊິມາ? ດົນ. ລາວຫາກະໄປບໍ່? ໄດ້ຈັກເດືອນແລ້ວໄປນະ? 3 ເດືອນ 2-3 ເດືອນແລ້ວ. 2-3 ເດືອນແລ້ວ. ໄປເຮັດງານຫາເງິນ. ລາວຝາກເງິນມາຢູ່ບໍ່? ລາວສົ່ງເງິນມາບໍ່? ອັນຍັງ ລາວຍັງບໍ່ໄດ້ເຮັດວຽກບໍ່ຊັ້ນ ລາວໄປນະ? ສະປິກອັນນັ້ນນຳນີ້ ມັນພາກມາເຕະປະ ເມີນຕະໄມແໜ້ນປະ. ບໍ່ໄດ້ຝາກ ບໍ່ໄດ້ຝາກຊ້ຳ. ໄປໃໝ່ໆນີ້ຍັງບໍ່ມີເງິນເນາະ ນ້ອງລັບ ນ້ອງລອຍເນາະ. ນ້ອງ ຄັນສົມມຸດວ່ານ້ອງຮຽນຈົບ ນ້ອງຢາກໄປເຮັດວຽກຢູ່ບໍ່? ຢາກໄປ. ຢາກເອົາຜົວ. ຈົບແລ້ວຢາກເອົາຜົວ. ຈົບແລ້ວເອົາຜົວເລີຍ. ໄປເຮັດວຽກກ່ອນບໍ່? ເຮັດວຽກ. ອໍ ນ້ອງຄິດວ່ານ້ອງຊິຮຽນຈົບຮອດ ມ.7 ບໍ່ນ້ອງ? ຢາກຮຽນຈົບ ມ.4 ຢາກຮຽນຈົບ ມ.4 ຮຽນຈົບ ມ.4 ແລ້ວຊິອອກໄປຫາເຮັດວຽກ. ໂດຍ. ອໍ ລະຫວ່າງສະຫວັນ ວຽງຈັນກັບໄທນີ້ ຢາກໄປຕົວໃດເຮັດວຽກ? ບໍ່ ຢາກໄປສະຫວັນ ຢາກໄປສະຫວັນ ບ່ອນມັນໃກ້ນີ້ເນາະ. ນ້ອງເຄີຍໄປແລ້ວບໍ່ສະຫວັນ? ບໍ່ເຄີຍ. ເຊໂປນນີ້ນ້ອງເຄີຍໄປຢູ່ບໍ່? ບໍ່ເຄີຍ. ເມືອງນອງເດ້ ເຄີຍໄປບໍ່? ຮະ ເມືອງນອງເຄີຍບໍ່? ເຄີຍຢູ່ແລ້ວເນາະ ເມືອງນີ້ເນາະ. ເຄີຍໄປເນາະ ເມືອງນອງ. ເມືອງນອງເຄີຍໄປຢູ່ພຸ້ນ ແຕ່ວ່າສະຫວັນກໍບໍ່ເຄີຍໄປ ແຕ່ວ່າຢາກໄປເຮັດວຽກຢູ່ສະຫວັນເນາະນ້ອງເນາະ ຢາກໄປຫາເງິນ ພໍໄດ້ມາຊື້ເຂົ້າຊື້ນ້ຳ. ຢູ່ເຮືອນນ້ອງນີ້ ເຂົ້າປີໜຶ່ງໄດ້ຈັກໄຮ່? ໂອ້ ເຂົ້າຈັກສອບ? ໄດ້ຈັກສອບປີໜຶ່ງ? ບໍ່ ເຂົ້າໄຮ່ກໍໂດຍໃຊ້ເນຍ ເບິ່ນໃສ່ກະສອບ ຮະ ໄດ້ບໍ່ 30 ກະສອບ? ບໍ່ຮອດ ບໍ່ຮອດ. ກຸ້ມໄດ້ບໍ່ເນຍ ຈາໝູ່ກະໝໍ ເບິ່ນກຸ້ມເລີຍ ບໍ່ກຸ້ມ ບໍ່ກຸ້ມຊ້ຳເນາະ. ຈັກຄົນຊະຢູ່ເຮືອນນ້ອງນະ? ຫົກຄົນບໍ່? ຮອດບໍ່ຫົກຄົນ? ເທົ່າໃດພາສາຊຸມນ້ອງ? ຫົກນະ ເຂົາວ່າຫຍັງ? ຫົກ ແມ່ນລະ ຫົກ ແມ່ນລະ ແມ່ນລະ ປານໃດເນຍ ຫົກ ຕະປັດ ຕະປັດ. ຕະປັດ ຕະປັດແມ່ນຫົກຄົນພີ່ນ້ອງເອີຍ. ແມ່ນ້ອງໄປໃສນ້ອງ? ໄປໄຮ່ ໄປໄຮ່ ທາງໄຮ່ບໍ່? ບັກພໍ່ນອນ ພໍ່ນອນ. ເອົ້າ ໄປທາງໄຮ່ ແມ່ນ້ອງໄປທາງຜູ້ດຽວ. ລາວໄປທາງກັບໃຜ? ຜູ້ດຽວ. ອໍ ເອົ້າ ຄືເປັນແບບນັ້ນວະ ຄືໃຫ້ໄປຜູ້ດຽວ ຫຼືວ່າເພິ່ນບໍ່ສະບາຍບໍ່? ເອີ ບາງເທື່ອເພິ່ນບໍ່ສະບາຍ ເພິ່ນພັກຜ່ອນເດ້ ໄດ້ໃຫ້ເມຍໄປຖາງຖ້າ. ແບບເຂົ້ານ້ຳຊຳປານີ້ ຊຸນ້ອງຕຳເອົາບໍ່ນ້ອງ? ເຂົ້ານີ້ນ້ອງຕຳບໍ່? ກອກໆ ເດ້ບໍ່? ເອີ. ບໍ່ໄດ້ສີບໍ່? ບໍ່ມີໂຮງສີ? ມີແຕ່ບັນເຊເລີຍ. ໂອ້ ພີ່ນ້ອງເອີຍ ສະແດງວ່າມີແຕ່ຕຳເອົາ ພີ່ນ້ອງເອີຍ. ຊິມາຕອນເຊົ້າ ແລະ ຕຳຕອນແລງບໍ່? ແມ່ນລັກສະນະຕຳໄວ້ບໍ່ໄດ້ບໍ່? ວ່າບໍ່ໄດ້ ເຂົາຕຳເຂົ້ານີ້ ຈັ່ງວ່າ ແບບເຂົາເຮັດຕໍ່ມື້ກິນຕໍ່ມື້ນະ ຄືແບບວ່າຊິມາຕອນແລງ ແລ້ວຕຳຕອນເຊົ້າ ມາ ແມ່ນແລ້ວ ເຂົາຊິໜຶ້ງຕອນເຊົ້າ ແລ້ວມາຕອນແລງຈັ່ງຊີ້ ພີ່ນ້ອງເອີຍ. ຕຳຕອນແລງ ສະຫຼັບກັນ ບໍ່ແມ່ນວ່າແບບຕຳໄວ້ຫຼາຍໆ ກໍບໍ່ໄດ້ເນາະ. ພີ່ນ້ອງເອີຍ ກະຢ້ຽມຢາມຖາມຂ່າວນ້ອງສາວລອຍເນາະ ເພາະວ່ານາງເອກໃໝ່ຫາກະຖ່າຍທຳອິດບໍ່? ມີຄົນມາຖ່າຍນ້ອງແລ້ວບໍ່? ບໍ່ມີ ບໍ່ມີເນາະ ຍັງອາຍຢູ່. ເອີ ມື້ໜ້າຊຸມອ້າຍມາອີກເດ້ ມື້ໜ້າຊຸມອ້າຍມາຖ່າຍເລີຍ ບໍ່ອາຍຕິບັດນີ້ເນາະ? ໄດ້ບໍ່? ເອີ ບໍ່ເຮັດ ບໍ່ເຮັດ ໃຫ້ກ້າເລີຍເດ້ບັດນີ້ເນາະ. ເອີ FC ຢາກເບິ່ງແບບຕົວຈິງໂລດໄດ໋ບາດນີ້ ພີ່ນ້ອງເອີຍ. ນ້ອງເພິ່ນຍັງອາຍຢູ່ເນາະ ຄລິບນີ້ກໍ ເພາະວ່າມາເຈີນ້ອງເພິ່ນມື້ນັ້ນກຳລັງເຮັດວຽກເນາະ ແມ່ນ ແລ້ວຖາມວ່າຂໍຖ່າຍຄລິບເພື່ອໃຫ້ FC ເບິ່ງ ເພິ່ນວ່າ ເອີ ໂອເຄ ຖ່າຍໄດ້ວ່າ ແຕ່ວ່າຍັງຢາກອາຍໆ ເພາະວ່າເປັນເທື່ອທຳອິດ ພີ່ນ້ອງເອີຍ. ເທື່ອໜ້າກໍຄືຊິແບບປົກກະຕິເນາະ ນ້ອງລອຍເນາະ. ພີ່ນ້ອງເອີຍ ຂອບອົກຂອບໃຈ FC ເນາະ ທີ່ເຂົ້າມາຕິດຕາມຊົມຄລິບແຕ່ຕົ້ນຈົນຈົບ ພີ່ນ້ອງເອີຍ ຢູ່ດີມີແຮງ ເບິດສູ່ຜູ້ສູ່ຄົນ. ບາຍບາຍແນ່ນ້ອງ. ເອີ.